ຊຸມເຈົ້າ, ຂ້ອຍຊິມາປ້າຍຢາຈັບຢວນອັນນີ້ນະ ຄືແຊບແຮງ. ມື້ຄືນຕົ້ມກິນຊອງໜຶ່ງລະໃດ໋ ແຕ່ບໍ່ໄດ້ຖ່າຍໄວ້ ຟັງແຕ່ຫິວ. ມື້ນີ້ເລີຍຊິມາຣີວິວແບບຈັດເຕັມໃຫ້ເບິ່ງ. ເຮົາສັ່ງມາຫຼາຍລົດ ແຕ່ຊິມາລອງເຮັດຊິມຈັກສາມລົດກ່ອນ. ເລີ່ມຈາກກວຍຈັບຢວນ ຫຼື ເຂົ້າປຽກເສັ້ນບ້ານເຮົານີ້ລະ. ເພື່ອຄວາມຫອມຄວາມນົວ ເຮົາກະຈຽວກະທຽມກັບໝູສັບກ່ອນ ຫຼື ໃຜມັກຕົ້ມໃສ່ນ້ຳໃສ່ຊີ້ນເລີຍກະໄດ້ ແລ້ວແຕ່ມັກ. ໝູສຸກແລ້ວກະແຍກໄວ້ ຫຼື ໃຜຢາກເອົານ້ຳໃສ່ຕົ້ມເລີຍກະໄດ້ເດີ້ ແຕ່ເຮົາຊິແຍກໄວ້ຕົບແຕ່ງໃຫ້ມັນສວຍໆ. ພໍໝໍ້ຟົດກະເອົາຫົວນ້ຳຊຸບລົງ. ລູກຊີ້ນນີ້ຊື້ມາແຕ່ຕະຫຼາດເດີ້ ແຕ່ທີ່ແຖມມາໃນຊອງຄືຢໍ່ອົບແຫ້ງ. ນຳລົງໄປຕົ້ມໃຫ້ມັນຟູໆ ແລ້ວກະເອົາເສັ້ນລົງ. ຕົ້ມຈົນເສັ້ນຟູກະຖືວ່າສຸກໃຊ້ໄດ້. ຕອກໄຂ່ລົງ ຖ້າແປັບໜຶ່ງກໍປິດເຕົາ ພ້ອມເສີບ. ໂຮຍໜ້າດ້ວຍໝູສັບ, ຜັກຫອມ ແລະ ຈຽວກະທຽມທີ່ໃຫ້ມາໃນຊອງ, ແຕ່ເຮົາຂໍປຸງຊອດກັບໝາກພິກຈຽວຢູ່ບ້ານເພີ່ມອີກໜ້ອຍໜຶ່ງ. ຄົນໃຫ້ເຂົ້າກັນ ແລ້ວກະຊິມບາດນີ້. ລົດຊາດຄືຕົ້ມເຂົ້າປຽກນ້ຳຊຸບຂຸ້ນໆເລີຍ, ມັກເສັ້ນນ້ອຍໆ ໜຽວນຸ້ມກຳລັງດີ. ໄປຕໍ່ລົດທີສອງ ເຝີເຮືອ. ລົດນີ້ຍັງບໍ່ໄດ້ຊິມ, ດຽວມາເຮັດຊິມໄປພ້ອມໆກັນ. ຄ້າງໝໍ້ລວກຜັກຕົ້ມຊີ້ນໃຫ້ສຸກ, ໃສ່ຢໍ່ນຳໜ້ອຍໜຶ່ງ. ອັນນີ້ມັກສ່ວນໂຕ, ຊີ້ນສຸກຕັກອອກພັກໄວ້. ຕອນນີ້ໃຜຊິປ່ຽນນ້ຳກະໄດ້ເດີ້, ແຕ່ເຮົາມັກນົວ, ໃສ່ນ້ຳຕົ້ມຊີ້ນ, ຕົ້ມຕໍ່ເລີຍ. ໝໍ້ຟົດກະເອົາຊອດເຝີເຮືອລົງ, ຄົນໃຫ້ເຂົ້າກັນເປັນເນື້ອດຽວ. ເອົາຢໍ່ເອົາເສັ້ນລົງ, ຕົ້ມຈົນເສັ້ນອ່ອນ. ຕົບແຕ່ງໜ້າຕາດ້ວຍຊີ້ນກັບຜັກທີ່ລວກໄວ້. ພຽງເທົ່ານີ້ກໍພ້ອມເສີບ, ໜ້າຕາໃຊ້ໄດ້ຢູ່ນາ. ມາຊິມລົດຊາດບາດນີ້, ເສັ້ນເດ້ງດີ, ນ້ຳຊຸບຫອມ, ສ່ວນລົດຊາດຕິດສົ້ມໜ້ອຍໜຶ່ງ, ຕື່ມນ້ຳຕານກະຄືແຊບເລີຍ. ຜ່ານ. ເມນູສຸດທ້າຍເປັນເມນູທີ່ເຮົາຢາກຣີວິວເປັນພິເສດ. ຈາກຄົນມັກກິນເຂົ້າປຸ້ນ, ມັນຄືເມນູຊົ່ວເຂົ້າປຸ້ນ. ທຳອິດລວກຜັກ ແລະ ເສັ້ນເຂົ້າປຸ້ນໄວ້ກ່ອນ, ຕົ້ມນ້ຳໃຫ້ຟົດ, ເອົານ້ຳຕານແປ້ງນົວລົງ, ຕາມດ້ວຍນ້ຳປາແດກ, ນ້ຳປາແດກຫອມຢູ່ເດ້ວ່າໄປ. ຫຼັງຈາກນັ້ນກໍປິດໄຟ ແລ້ວເອົາມາເທໃສ່ຖາດ, ຕາມດ້ວຍພິກຜົງ. ອັນນີ້ເຂົ້າຂົ້ວກະຈັກ, ກິ່ນຄືເຂົ້າຂົ້ວແຕ່ຢາກດຳ. ຊິມເບິ່ງແລ້ວຮູ້ສຶກຈາງໜ້ອຍໜຶ່ງ, ເປັນນຳເຮົາໃສ່ນ້ຳຫຼາຍ. ໄດ້ລົດຊາດຕາມມັກກໍເອົາເຂົ້າປຸ້ນລົງ. ຜັກສົດນີ້ຕາມມັກເດີ້, ເຮົາໃຊ້ເປັນຫອມປ້ອມ, ໝາກຖົ່ວ ແລະ ຜັກຊີ. ເບິ່ງຄືບໍ່ຈີດຈາດ, ເຕີມໝາກພິກຜົງ, ພິກຂີ້ໜູ ກັບກຸ້ງແຫ້ງທີ່ເພິ່ນໃຫ້ມາ, ຕາແຊບຂຶ້ນມາທັນທີ. ຊາວໃຫ້ເຂົ້າກັນບາດນີ້, ຂໍຊິມກ່ອນ. ເສັ້ນເຂົ້າປຸ້ນໃຊ້ໄດ້, ບໍ່ແຂງ ແຕ່ກໍບໍ່ອ່ອນຄືບີບໃໝ່, ແຊບຄົນລະແບບ. ໃຜມັກຫິວຕອນເດິກຄືເຮົາ, ແນະນຳມີຕິດຕູ້ໄວ້. ໂຕນີ້ເຮົາສັ່ງກັບມາດາມຄິວເດີ້, ດຽວລາຍລະອຽດໃສ່ໄວ້ກ້ອງຄອມເມັນໃຫ້. ມີຫຼາຍລົດຊາດ, ນອກຈາກລົດຊາດທີ່ເຮົາເຮັດ, ຍັງມີລົດຊາດສຸກີ້, ໝີ່ເຫຼືອງ, ຕົ້ມຍຳ, ມີຮອດເຂົ້າປຸ້ນລາວ, ເຂົ້າປຸ້ນລາວມີກະທິແຍກມາໃຫ້ອີກ. ດຽວມື້ໜ້າມາຣີວິວໃຫ້ເບິ່ງຕື່ມ. ສ່ວນລາຄາແມ່ນຊອງລະ 23,000 ກີບເດີ້, ສາມຫໍ່ 59,000 ກີບ, ຊື້ເກົ້າຫໍ່ແຖມອີກສອງຫໍ່ ໃນລາຄາ 199,000 ກີບ. ສ່ວນໃຜທີ່ຢາກສ້າງແບຣນເປັນຂອງໂຕເອງແບບນີ້, ເພິ່ນກໍຮັບເຮັດເດີ້.